ຄິດຮອດໄດ໋ເນາະ. ໂດຍ ບໍ່ໄດ້ເຫັນແຕ່ເຫິງລະ. ກັບມື້ນັ້ນພີ່ນ້ອງເອີຍ ລຸງກະຄຸຍກັບເຈົ້າຂອງທີ່ ຫຼືວ່າບ່າວໂຊຫັ້ນແຫຼະພີ່ນ້ອງເນາະ ອັນຜູ້ເພິ່ນຂາຍທີ່ດົງທີ່ດິນນີ້ ມັນມີຫຼາຍເຈົ້າວ່າຊັ້ນວ່າ ທີ່ຢູ່ຂ້າງໃນນີ້ເນາະພີ່ນ້ອງເນາະ ຢູ່ໂຊນໃນນີ້ ໂຊນເຂົ້າໄປນີ້ ເພິ່ນມາປຶກສາກັບບ່າວໂຊ ເພິ່ນວ່າເພິ່ນຢາກຂາຍທີ່ຂາຍເຮືອນວ່າຊັ້ນ. ໂອ້ຍ ລຸງກໍເລີຍວ່າ ຄັນບໍ່ມັກດີປານນັ້ນກໍບໍ່ຈັກຄວາມຊິເວົ້າແລ້ວວ່າ ທາງບ່າວໂຊວ່າ ຂ້ອຍໃຫ້ຊຸມເຈົ້າຂາຍບໍ່ໄດ້ ເພາະວ່າຊຸມເຈົ້າປຶກສາທາງທີມງານສາຍບຸນເພິ່ນແລ້ວບໍ່ ຜູ້ເພິ່ນຊ່ວຍເຫຼືອຊຸມເຈົ້າ ຈັກຊິແມ່ນໃຜພີ່ນ້ອງເອີຍ. ບ່າວໂຊວ່າມີຢູ່ສອງສາມເຈົ້າວ່າຊັ້ນວ່າ ເພິ່ນມາເວົ້າໃຫ້ບ່າວໂຊ ເຈົ້າຂາຍເຮືອນໃຫ້ ເຮັດໃຫ້ແລ້ວກໍບໍ່ມັກດີພີ່ນ້ອງເນາະ. ແຕ່ວ່າຫຼັງນີ້ເພິ່ນກໍຢາກຂາຍຢູ່ພີ່ນ້ອງເອີຍ ແຕ່ວ່າລຸງເນັ້ນນ້ອງປູປາວ່າຢ່າເດັດຂາດເດີລູກເດີວ່າ ເພິ່ນກໍຢາກຂາຍ ທາງລຸງໄດ້ຍິນແວ່ວໆມາ ເພາະວ່າມີຄົນໂທມາບອກລຸງວ່າ ເພິ່ນຢາກເຈົ້າຂາຍ ແຕ່ວ່າລຸງບອກວ່າຂາຍບໍ່ໄດ້ ເພາະວ່າທີ່ດິນລຸງຍັງບໍ່ໄດ້ເຊັນໃຫ້ ແລ້ວກໍຍັງເປັນກຳມະສິດຂອງລຸງຢູ່. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ມາພົບມາພໍ້ກັນ ທ່າມກາງບັນຍາກາດຊ່ວງຄ່ຳໆແລງໆ ພີ່ນ້ອງເອີຍ. ອາກາດບ້ານເຮົາກໍປ່ຽນໄປປ່ຽນມາເນາະພີ່ນ້ອງ ດຽວກໍໜາວ ດຽວກໍຮ້ອນ. ປີນີ້ນີ້ຍ່າງເຂົ້າເດືອນ 5 ຊິປີໃໝ່ ຊິສົງການແລ້ວພີ່ນ້ອງເນາະ ກໍຍັງໜາວຄືເກົ່າຄືເດີມພີ່ນ້ອງເອີຍ. ຈັກຊິວ່າແນວໃດເນາະ ອາກາດປ່ຽນໄປປ່ຽນມາ ລະວັງແດ່ເດີພີ່ນ້ອງເດີ ສຸຂະພາບ ດູແລ ນອນກະຕຸ້ມຜ້າຫົ່ມໜາໆເນາະພີ່ນ້ອງເນາະ. ລູກຫຼານກໍລະມັດລະວັງ ເຈັບເປັນເອັນອຸ່ນກັນຫຼາຍເດ້ພີ່ນ້ອງເອີຍ ຊຸມື້ນີ້ນະ ຄົນບໍ່ສະບາຍກໍໄດ້ເນາະ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັນມື້ນີ້ກະ ພີ່ນ້ອງກໍຄືຊິຄຸ້ນໜ້າຄຸ້ນຕາກັນດີເນາະພີ່ນ້ອງເນາະ. ຕອນນີ້ລຸງຢູ່ບ້ານໂພນສິມ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ. ພໍດີວ່າລຸງຊິພານ້ອງເນເນ່ ພານ້ອງເອເບວ ນ້ອງເປວ ແລ້ວກະແມ່ນ້ອງເນເນ່ລົງໄປຍ່າງແຄມໂຂງພີ່ນ້ອງເອີຍ. ກໍເລີຍແວະມາຖ່າຍລູກຖ່າຍຫຼານວ່າ ຫຼັງຈາກເຮົາເຮັດເຮືອນເຮັດຊານໃຫ້ແລ້ວ ລູກຫຼານເປັນຈັ່ງໃດ ກິນຢູ່ຈັ່ງໃດ ຊຸມື້ນີ້ພີ່ນ້ອງເຮັດຫຍັງທຳຫຍັງເນາະ ເພິ່ນໃຊ້ຊີວິດກັນແນວໃດພີ່ນ້ອງເອີຍ. ເອົາ ພີ່ນ້ອງມາແລ້ວຄືມິດຈີລີຢູ່ ຄືໄປທາງໃດລະບັດທີນີ້? ໂອ້ຍ ເອົ້າ ພຸ້ນ ຍູ້ລໍ້ມາແຕ່ໃສຫັ້ນນະ? ມາແມ່ ມາແມ່. ປາໂທ້ເນາະ ພີ່ນ້ອງເອີຍ. ໂດຍ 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 ໂດຍ. ປາໂທ້ ໄປກົນມັນ ໄປຍູ້ມັນມາແຕ່ທາງໃດເດ້ ບາດທີນີ້ເດ້? ພຸ້ນ ເອົາ ສະບາຍດີເດີລູກເດີ. ໂດຍ ໂອ້ ເປັນສາວເດ້ຕົວນີ້ ເປັນສາວເປັນບ່າວເບິດແຫຼະນີ້. ໂດຍ ສະບາຍດີ ສະບາຍດີເຈົ້າ. ປາ ໄປຮັບຈ້າງກົນມັນບໍ່ຍາຍ? ໂດຍ. ມາຝານຢູ່ນີ້ເລີຍບໍ່? ຈັ່ງວ່າຍັງບໍ່ຮູ້ວ່າເພິ່ນໃຫ້ຜ່ານຫັ້ນນະ ຜ່ານກໍລຳບາກແຫຼະ ຄັນເພິ່ນບໍ່ເອົາມາຜ່ານເອງ. ເອີ ຄັນເຮົາຝານເຮົາກໍຕ້ອງຕາກຢູ່ແຖວນີ້ເນາະ. ໂດຍ. ຝານກໍສັບເອົາຫັ້ນແຫຼະ ຄັນຝານກໍໄດ້. ໂດຍ. ສີ່ຄົນຊຸບຊັບ ຊຸບຊັບ ຊຸບຊັບໂລດແຫຼະ. ເພິ່ນຈ້າງກົນແບບໃດນີ້ນະ ຂໍອະນຸຍາດຖາມແດ່? ຍັງບໍ່ຮູ້. ໂອ້ ຂາຍແລ້ວໄດ້ເງິນແລ້ວຊິ ອໍ ແບ່ງກັນ ຫຼືວ່າແນວໃດ? ກໍບໍ່ຮູ້ຄືກັນເນາະ. ເອົາອີ່ຫຼະ ນິບໄມແດ່. ເຂົ້າໂຮງຮຽນຢູ່ບໍ່ຊຸມື້ນີ້ກະ? ເຂົ້າ. ເຂົ້າຄືເກົ່າ. ໂດຍ. ໄດ້ແລ້ວບໍ່ໜັງສື? ໄດ້. ໄດ້ຢູ່ເນາະ. ໂດຍ. ນ້ອງຫຼອດໄດ້ໃສຫຼອດ ລູກຫຼ້າ? ໄດ້ຢູ່. ເອົາ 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 ໄດ້ກໍດີແລ້ວລູກຫຼ້າເອີຍ. ເພື່ອໃຫຍ່ມາມັນຈັ່ງບໍ່ລຳບາກໂຕເຮົາເອງຫັ້ນແຫຼະເນາະ ແມ່ຕູ້ເນາະ. ໂດຍ. ໂດຍ. ເອົາ ມີແຕ່ວ່າໄປໆ ເຂັນເຂົ້າໄປໃນເຮືອນພຸ້ນແຫຼະ. ເຮົາກໍພາລູກພາຫຼານວ່າຊິພາໄປແຄມໂຂງ ກໍເລີຍເຫັນຫຼານນັ້ນໄປຊື້ອີ່ຫຍັງພີ່ນ້ອງເອີຍ ມື້ນັ້ນ. ໂດຍ. ໂອ້ຍ ແມ່ນຫຍັງແຫຼະ ສາວໝໍລຳຄົນໂກ້ ສຸລິຍາບ້ານທ່າ ບາດທີນີ້ພີ່ນ້ອງເອີຍ. ບໍ່ໄຫ້ເດ້ລູກ ບໍ່ໄຫ້ເດ້ລູກເອີຍ ນັ້ນນະ. ເອີ ບໍ່ ບໍ່ວ່າເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງລູກຫຼ້າ. ເອົາ ທຸຈ້າປ້າລຸງແດ່ລູກ ທຸຈ້າປ້າລຸງກ່ອນ. ສະບາຍດີ ສະບາຍດີຄຸນຍາຍແດ່. ເອົາ ເອື້ອຍເປວ ເອື້ອຍເບວ. ໂດຍ. ຜູ້ນັ້ນນະ ນ້ຳຕາພັງຍາວໆ ຜູ້ອັນນີ້ຂຶ້ນກະບະຊະບໍ່? ຈະຂຶ້ນບໍ່? ໂອ້ຍ ຕົກ. ໄປໆໆ ໄປເບິ່ງເພິ່ນນັ້ນວ່າເອົາມັນລົງກ່ອນພີ່ນ້ອງເອີຍ. ເລີ່ມຕົ້ນມື້ນີ້ເລີຍບໍ່ ສົ້ມໂອລູກຫຼ້າ ຫຼືວ່າແນວໃດນັ້ນຍາຍ? ໂດຍ ເພິ່ນຈັ່ງມາບອກ. ເຮົາວ່າຍັງໄດ້ຝານຢູ່ນີ້ຢູ່ເດີ ເຮົາວ່າເດີ. ຊຸດນັ້ນກໍຍັງປະໃຫ້ຜ່ານ. ເພິ່ນວ່າບໍ່ໄດ້ຜ່ານ. ເຮົາບໍ່ໄດ້ຝານບໍ່? ເພິ່ນຊິເອົາໄປສີເອງ. ເພິ່ນຊິເອົາໄປຝານເອງເນາະ. ປັ່ນເອງ. ປາບ ເພິ່ນໄປອັນຕັດເອງ ອັນນີ້ເອງ. ມື້ນີ້ບໍ່ແມ່ຕູ້ນີ້ນະ? ໂດຍ. ຈັກຖ້ຽວແລ້ວນີ້? ມາໄດ້ສອງຖ້ຽວ. ອັນນີ້ໝົກກິນຜົງເລີຍນີ້. ໂດຍ ອໍ ອັນນີ້ມັນຕົ້ນບໍ່? ໂດຍ. ຕົວນີ້ມັນໂຕ້ນ ພີ່ນ້ອງເອີຍ ລະວັງໄດ້ໝົກໃຫ້ລູກໃຫ້ຫຼານກິນ ກະເບິ່ງສີມັນນີ້ໄດ້ຍາຍເອີຍ. ມັນຜົງຢູ່ອັນນີ້ຫະ. ອັນນີ້ນະເນາະ. ໂດຍ. ໂອ້ ໝາກຖົ່ວແຮ່ນີ້ ຫາວໝົດ. ກິນບໍ່ທັນເດ້ນີ້ເນາະ. ຊ່ວງໝາກຖົ່ວແຮ່ເປັນບໍ່ໄດ້ມາ ພີ່ນ້ອງເອີຍ ລຸງກະບໍ່ໄດ້ວ່າງມາຢ້ຽມມາຢາມລູກຫຼານ. ເຫັນເພິ່ນມື້ນັ້ນ ລຸງແວ່ເຂົ້າມາຫຼິ້ນນຳທາງບ່າວໂສ ມາຄຸຍເລື່ອງນີ້ແຫຼະພີ່ນ້ອງເອີຍ ໃບຕາດຸງຕາດິນລູກຫຼານນີ້ແຫຼະ. ເພິ່ນວ່າຍັງບໍ່ທັນໄດ້ອອກວ່າຊັ້ນວ່າ ຍັງບໍ່ມີໃຜໄດ້ຊ້ຳວ່າຊັ້ນວ່າ. ປາ ມາບັດນີ້ຄືງາມແທ້ ສົ້ມໂອ ເຮືອນເຈົ້າລູກຫຼ້າ. ໂດຍ. ໃຫ້ພໍ່ເຮີມຂຶ້ນເບິ່ງແດ່. ງາມ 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 ງາມ. ບາດທີນີ້ ຜູ້ໃດມາອັນທາສີ ອັນວ່າ ຜູ້ໃດມາອັນວ່າປູກະໂລໃຫ້ລູກຫຼ້າ? ພໍ່ຊ່າງລົດມາ. ອໍ ພໍ່ຊ່າງລົດ ທາງສາຍແມ່ນວນ. ອໍ ຜູ້ໃຫຍ່ທາງສາຍແມ່ນວນ. ໂດຍ. ໂອ້ ໂດຍ ໂດຍ. ເອົາ ພີ່ນ້ອງເອີຍ ຊິໄປໃໝ່ບໍ່ນ້ອງດອດ? ເຊັກໄປກົ້ນຢູ່ໃສນະ? ລຸງຢາກໄປເບິ່ງນຳເດ້. ໂດຍ. ໂດຍ ໂດຍ ດຽວຈັ່ງເຂົ້າໄປດອກກໍໄດ້ ໄປຕູ້ ດຽວໄປເບິ່ງຫຼານ ອັນວ່າໄປກົ້ນມາເອົາມັນກ່ອນ. ພີ່ນ້ອງເອີຍ ງາມ ງາມ ສີຄຣີມເນາະ ຕັດອັນວ່າກັບສີທີ່ວ່າອອກສົ້ມກໍບໍ່ແມ່ນພີ່ນ້ອງເນາະ ສີເປືອກໄຂ່ ຫຼືວ່າແນວໃດນີ້ແຫຼະ. ລຸງໄປພຸ້ນກ່ອນເດີລູກຫຼ້າເດີ ລູກ ພໍ່ໄປພຸ້ນກ່ອນເດີລູກເດີ. ຄືຕື່ນເຕັ້ນແທ້ມື້ນີ້ ເອີ ໄປເບິ່ງກັນວ່າ ລູກຫຼານເອົາມັນຂຶ້ນລົດຂຶ້ນລໍ້ກ່ອນ ດຽວຈັ່ງໄປແປງຢູ່ພຸ້ນກໍໄດ້ລູກຫຼ້າ. ອ່ານພໍໄດ້ຢູ່ບໍ່ໜັງສືນະລູກ? ກໍໄດ້ຢູ່. ໄດ້ຢູ່ເນາະ. ສົ້ມໂອເດ້ ສົ້ມໂອ ອ່ານພໍໄດ້ຢູ່ບໍ່ເຈົ້ານະ? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຊຸມື້ນີ້ໄດ້ປູກຫຍັງແດ່ລູກຫຼ້າ ສວນຊຸເຈົ້ານີ້? ປູກໝາກອຶ. ປູກໝາກອຶ. ໂດຍ ແລ້ວກໍຫວ່ານໄດ້ດອກດາວເຮືອງ. ໂອ້ ໂດຍ ໂດຍ ໂດຍ. ໄປທາງໃດ? ໄປທາງພີ້ເນາະ. ເອົາ ພີ່ນ້ອງເອີຍ ໂອ້ ເຮືອນນ້ອງປູປາ ມິດຈີລີ ບໍ່ມີຄົນຢູ່ມັ້ງພີ່ນ້ອງເອີຍ. ສົງໄສຮ້າງແລ້ວ ສົງໄສ. ຫາແຕ່ກົ້ນມື້ນີ້ຕິລະ. ບໍ່ໄດ້ພໍ້ກັນແຕ່ເຫິງເລີຍເນາະ. ໂດຍ. ເຫິງເຕີບເລີຍບໍ່ ສົ້ມໂອ? ຮອດບໍ່ ສົ້ມໂອ 2-3 ເດືອນ ສົ້ມໂອ? ຮອດໄດ໋ເນາະ. ໂດຍ. ອັນໃດກໍລູກ? ບໍ່ໄດ້ເຫັນໜ້າພໍ່ເຮີມແຕ່ເຫິງເລີຍ ແມ່ຍ່າຈົ່ມຄິດຮອດຢູ່ ພໍ່ເຮີມໄປໃສ ໄປໃສວະ? ພໍ່ເຮີມຕອນນີ້ນະ ຢູ່ເຊໂປນຢ່າງດຽວເລີຍລູກເອີຍ. ໂດຍ. ບໍ່ໄດ້ຢູ່ ບໍ່ໄດ້ອັນວ່າ ມາທາງສະຫວັນນະເຂດເລີຍພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມມາລູກຢ້ຽມຫຼານເລີຍ ເຮັດເຮືອນເຮັດຊານແລ້ວ ຕອນນັ້ນແຫຼະກໍບໍ່ໄດ້ມາເລີຍ. ກົ້ນຮອດໃສແລ້ວນີ້ ສົ້ມໂອ? ຮອດແຖວນີ້ສຸດແລ້ວ ແຕ່ໄປຮອດພຸ້ນ ເອົາ ໄປຮອດພຸ້ນ. ໂດຍ ໂດຍ ໂຕທີ່ອີຫຼ້າປູກສວນນັ້ນກົ້ນນະບໍ່ສະລຸກ? ໂດຍ ແລ້ວລະ. ແລ້ວແລ້ວໂຕນັ້ນເນາະ. ໂດຍ. ຊຸມເຈົ້ານີ້ບໍ່ກົ້ນ? ໂດຍ. ເອີ. ເອົາ ໂຕຂອງເອົານະເບິດລະ. ບ່າວນ້ອຍ ຍັງບໍ່ໄດ້ມີຜູ້ແສບຜູ້ສາວນຳເຂົາບໍ່ເຈົ້ານະ? ຍັງບໍ່ມີ ຢູ່ໂສດຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ ຢູ່ກັບລູກກັບຫຼານໄປລາວກໍໄດ້. ອີຫຼ້າສົ້ມໂອກໍໄດ້ຢູ່ເນາະລູກເນາະ ໜັງສືເນາະ. ໂດຍ. ພໍອ່ານໄດ້ຢູ່ເນາະ. ໂດຍ. ໄດ້ເຫັນເອື້ອຍວິຢູ່ບໍ່? ເຫັນຄູວິຢູ່ບໍ່ລູກ? ເຫັນ ຍາມເຊົ້ານະໄປໂຮງຮຽນເຫັນລາວຕະຫຼອດ. ສະບາຍດີໂຄວິດຢູ່. ໂດຍ ເພິ່ນກໍສອນຢູ່ໂຮງຮຽນອີ່ຫຼ້ານະບໍ່ລູກ? ເພິ່ນສອນຢູ່ໂຮງຮຽນມັດທະຍົມ ຢູ່ໂພນສິມນີ້ບໍ່? ໂດຍ. ໂອ້ ໂດຍ ມັນກໍຫົວບໍ່ຄ່ອຍງາມປານໃດພີ່ນ້ອງເອີຍ ຫົວນ້ອຍໆເນາະ. ໂດຍ. ມັນເປັນນຳ ບາງອັນກໍຫົວໃຫຍ່. ມັນເປັນນຳດິນນະພີ່ນ້ອງເອີຍ ດິນມັນແບບວ່າດິນມັນແຂງ ຫຼືວ່າດິນມັນແບບວ່າດິນຊາຍຫັ້ນແຫຼະ ມັນດິນລັດແລ້ວມັນບໍ່ງາມ. ເອົ້າ ສົມໂອ ຄືເອື້ອຍປູປາບໍ່ໄດ້ຢູ່ເຮືອນບໍ່ ຊຸມື້ນີ້ລູກ? ບໍ່ ໄປຫຼິ້ນ ບາງກີ້ນີ້ກໍຢູ່ຢູ່. ແລ້ວລາວກໍໄປຫຼິ້ນກັບໝູ່ລາວ. ໂດຍ ໂດຍ ເພິ່ນເປັນຢູ່ຈັ່ງໃດຊຸມື້ນີ້ ເພິ່ນຢູ່ກັບໃຜເອື້ອຍປູປາ? ຢູ່ຄົນດຽວລະ. ຢູ່ຜູ້ດຽວ. ໂດຍ ແມ່ກັບນ້ອງໄປຢູ່ຫຼັກ 10. ອໍ ໄປຢູ່ໝ່ອງເກົ່າ. ໂດຍ. ອໍ ໄປເກືອກຂີ້ຕົມຢູ່ໝ່ອງເກົ່າເນາະ. ໂດຍ. ຄົນບໍ່ມັກຢູ່ເຮືອນງາມພີ່ນ້ອງເອີຍ ຄົນມັກຢູ່ຂີ້ຕົມຂີ້ເຫຍື້ອ. ໂດຍ. ເອົາ ນ້ອງ ອັນວ່າ ນ້ອງວາສະໜາບໍ່ໄດ້ຮຽນບໍ່ຊະລູກຫຼະ? ບໍ່. ອອກແລ້ວ? ໂດຍ. ໂອ້ຍເນາະ ເອື້ອຍປູປາຮຽນຢູ່ບໍ່ຊະ? ບໍ່. ອອກຄືກັນ? ໂດຍ. ແລ້ວແຕ່ເຂົາ ຊີວິດເຂົາລູກຫຼານເອີຍ ລຸງກໍຖາມໄປຊັ້ນແຫຼະ. ເພາະວ່າຫຍັງ ເຮົາຫາໃຫ້ຮ່ຳໃຫ້ຮຽນ ໃຫ້ມີຄວາມຮູ້ ມີຄວາມສາມາດ. ໂດຍ. ບໍ່ມັກດີ ແລ້ວແຕ່ ແຕ່ຊຸມລູກຢ່າຟ້າວ ຢ່າບອກໄດ້ວ່າຊິຟ້າວອອກແຫຼະ ບໍ່ອອກເນາະ. ໂດຍ. ຮຽນໄປເລື້ອຍໆລູກຫຼາ. ໂດຍ. ຂ້ານ້ອຍບໍ່ໄດ້ເຄີຍຂາດ. ບໍ່ເຄີຍຂາດເລີຍເນາະ. ໂດຍ ກັບນ້ອງຫຼອດ. ເຮົາມີໜ້າທີ່ຮຽນ ເຮົາກໍຮຽນລູກຫຼາ ເລີກຈາກໂຮງຮຽນມາແລ້ວກໍມາກົນມັນກົນຕອກ ຊ່ອຍປູ່ຊ່ອຍຍ່າເອົາ. ໂດຍ. ຊ່ອຍອາວຊ່ອຍອາໄປ. ໂດຍ. ຊ່ອຍເຮັດກັນເຮັດໄປ. ຄືຊຸມື້ນີ້ ຊຸມລູກເຮັດຫຍັງຢູ່ຊະລູກຫຼະ ສົມໂອ? ບາງເທື່ອກໍມີແຕ່ກົນມັນໄດ໋. ສ່ວນຫຼາຍກົນມັນເນາະລູກເນາະ. ໂດຍ. ເພິ່ນຈ້າງກົນມັນກໍກົນເນາະ. ໂດຍ. ບໍ່ໄດ້ຢູ່ຊື່ໆເນາະລູກເນາະ. ໂດຍ. ດີລະ ດີລະ. ຄົນເຮົາມັນຕ້ອງຫາລ້ຽງຊີບເດ້ພີ່ນ້ອງເອີຍ ບໍ່ແມ່ນວ່າເພິ່ນເຮັດເຮືອນໃຫ້ຢູ່ແລ້ວ ເຮືອນນີ້ມັນກິນບໍ່ໄດ້ເດ້ພີ່ນ້ອງເອີຍ ໄດ້ແຕ່ຢູ່ໄດ້ພັກອາໄສຊື່ໆໄດ໋. ໂດຍ. ເນາະ ສົມໂອເນາະ. ໂດຍ. ແຕ່ວ່າເລື່ອງການກິນການຢາກມັນຕ້ອງດີ້ນລົນແຕ່ລະມື້ແຕ່ລະມື້ເດ້. ຊຸມື້ນີ້ມີຄົນມາຢ້ຽມມາຢາມຢູ່ບໍ່ລູກ? ມີແຕ່ແມ່ນວນເຂົ້າມາ. ແມ່ນ. ສ່ວນຫຼາຍເປັນທາງສາວນວນເນາະ. ໂດຍ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ນີ້ກໍລຸງກັນໃນຮອບ ໂອ້ຍ ບໍ່ແມ່ນ 3 ເດືອນ 2-3 ເດືອນພຸ້ນບໍ່ ບໍ່ໄດ້ຢ້ຽມລູກຢ້ຽມຫຼານ. ໂດຍ. ແມ່ຍ່າກໍຈົ່ມຄິດຮອດຢູ່ ມື້ໜ້າພໍ່ເຮີມວ່າຊິເຂົ້າມາຫາແມ່ຍ່າ. ໂອ້ຍ ພໍ່ເຮີມຄຸຍກັບລຸງໂສແລ້ວໂລດ ຄ່ຳມືດແຫຼະ ໂອ້ຍ ໄປຫາລູກຫຼານບໍ່ໄດ້ດອກແບບນີ້ວ່າ ກໍເລີຍບໍ່ໄດ້ມາ. ມື້ນີ້ກໍເລີຍມີເວລາກໍເລີຍແວະມາ. ໂດຍ. ແມ່ຍ່າຈົ່ມຫາຢູ່ ກັບຂະນ້ອຍນ້ອງຫຼອດ. ຄິດຮອດໄດ໋ເນາະ. ໂດຍ. ບໍ່ໄດ້ເຫັນແຕ່ເຫິງລະ. ກັບມື້ນັ້ນພີ່ນ້ອງເອີຍ ລຸງກະຄຸຍກັບເຈົ້າຂອງທີ່ ຫຼືວ່າບ່າວໂສຫັ້ນແຫຼະພີ່ນ້ອງເນາະ ອັນຜູ້ເພິ່ນຂາຍທີ່ດົງທີ່ດິນນີ້ ມັນມີຫຼາຍເຈົ້າວ່າຊັ້ນວ່າ ທີ່ຢູ່ຂ້າງໃນນີ້ເນາະພີ່ນ້ອງເນາະ ຢູ່ໂຊນໃນນີ້ ໂຊນເຂົ້າໄປນີ້ ເພິ່ນມາປຶກສາກັບບ່າວໂສ ເພິ່ນວ່າເພິ່ນຢາກຂາຍທີ່ຂາຍເຮືອນວ່າຊັ້ນ. ໂອ້ຍ ລຸງກໍເລີຍວ່າ ຄັນບໍ່ມັກດີປານນັ້ນກໍບໍ່ຈັກຄວາມຊິເວົ້າແລ້ວວ່າ ທາງບ່າວໂສວ່າ ຂ້ອຍໃຫ້ຊຸມເຈົ້າຂາຍບໍ່ໄດ້ ເພາະວ່າຊຸມເຈົ້າປຶກສາທາງທີມງານສາຍບຸນເພິ່ນແລ້ວບໍ່ ຜູ້ເພິ່ນຊ່ວຍເຫຼືອຊຸມເຈົ້າ ຈັກຊິແມ່ນໃຜພີ່ນ້ອງເອີຍ. ບ່າວໂສວ່າມີຢູ່ສອງສາມເຈົ້າວ່າຊັ້ນວ່າ ເພິ່ນມາເວົ້າໃຫ້ບ່າວໂສເຈົ້າຂາຍເຮືອນໃຫ້ ເຮັດໃຫ້ແລ້ວກໍບໍ່ມັກດີພີ່ນ້ອງເນາະ. ແຕ່ວ່າຫຼັງນີ້ເພິ່ນກໍຢາກຂາຍຢູ່ພີ່ນ້ອງເອີຍ ແຕ່ວ່າລຸງເນັ້ນນ້ອງປູປາວ່າຢ່າເດັດຂາດເດີລູກເດີວ່າ ເພິ່ນກໍຢາກຂາຍ ທາງລຸງໄດ້ຍິນແວ່ວໆມາ ເພາະວ່າມີຄົນໂທມາບອກລຸງວ່າ ເພິ່ນຢາກເຈົ້າຂາຍ ແຕ່ວ່າລຸງບອກວ່າຂາຍບໍ່ໄດ້ ເພາະວ່າທີ່ດິນລຸງຍັງບໍ່ໄດ້ເຊັນໃຫ້ ແລ້ວກໍຍັງເປັນກຳມະສິດຂອງລຸງຢູ່. ຄ່າໄຟມາຍາມໃດເອື້ອຍປູປາລາວບໍ່ໄດ້ຈ່າຍນະ. ບໍ່ໄດ້ຈ່າຍບໍ່? ໂດຍ. ເອົ້າ ບໍ່ຈ່າຍເພິ່ນຊິບໍ່ຕັດບໍ່ຊະ? ບໍ່ຮູ້. ສ່ວນຫຼາຍມາສົ່ງໃຫ້ຍາມໃດ ເອື້ອຍປູປາກໍບໍ່ໄດ້ເອົາ. ປະໄວ້ຕາກຝົນ. ເພິ່ນບໍ່ຊຳລະບໍ່? ໂດຍ. ບໍ່ຊຳລະກໍຍາກແຫຼະພີ່ນ້ອງເອີຍ ເພາະວ່າມັນເປັນຊື່ຂອງລຸງເດ້ ຄ່າໄຟເຂົ້າເຮືອນຫຼັງນີ້ນະ. ໂດຍ. ເປັນຫຍັງຄືວ່າຄ່າໄຟຊື່ໆ ລູກຫຼານຄືບໍ່ຈ່າຍ? ຄ່າຟືນຄ່າໄຟກໍຄືວ່າບໍ່ໄດ້ແພງ ມັນບໍ່ໄດ້ແພງນະເນາະ ສົມໂອເນາະ. ໂດຍ. 20 30 ພັນນີ້ເນາະ. ໂດຍ. ເຮືອນລູກຈ່າຍເທົ່າໃດສະລູກ ແຕ່ລະເດືອນ? ບາງທີກໍ 27 ບັດນີ້ 26 27 ພັນເນາະ. ໂດຍ. ມັນຂຶ້ນລະ ດຽວນີ້ຈັກເທົ່າໃດລະແມ່ຍ່າ. ມັນກໍບໍ່ໄດ້ແພງດອກພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນກໍເພິ່ນຝາກເງິນມາໃຫ້ນ້ອງປູປາຕະຫຼອດ ແຕ່ວ່ານີ້ແຫຼະພີ່ນ້ອງ ເພິ່ນບໍ່ຢາກມີຄວາມຮັບຜິດຊອບ ຈັກໜ້ອຍເຂົາເຈົ້າຕັດນີ້ກໍຍາກອີກນີ້. ໂດຍ. ແຕ່ວ່າມັນຊິຍາກແຫຼະ ລຸງນີ້ແຫຼະຊິເສຍເຄຣດິດເອງພີ່ນ້ອງເນາະ ເພາະວ່າມັນເປັນຊື່ຂອງລຸງເລີຍ ຄ່າໄຟ ເປັນເຈົ້າຂອງທີ່ນະ ລຸງເອົາຊື່ລຸງ ເອົາສຳມະໂນຄົວລຸງໄປຍື່ນຕອນນັ້ນ. ໂອ້ຍເນາະ ຂະມັງເດ້. ໄດ້ແລ້ວລູກ ໄດ້ແລ້ວສ່ຳນະ. ຊິກົນຕໍ່ບໍ່ນີ້ນະ? ມື້ອື່ນ. ມື້ອື່ນຕໍ່ເນາະ. ໂດຍ. ເອົາໄວ້ທາງນັ້ນຫຼາຍ ມັນໜັກບໍ່ລູກ? ສະຫຼາດເດ້ພີ່ນ້ອງເອີຍ ຄັນໄວ້ທາງພຸ້ນຫຼາຍມັນໜັກ. ລໍ້ໃຜຊິຊື້ມາໃຫ້ລູກຫຼ້າ? ແມ່ນວນ ເອີຍ ແມ່ບຸນ. ແໜ້ນໜາເດ້ພີ່ນ້ອງເອີຍ ເພິ່ນເຮັດນີ້ ອັນໜຶ່ງນີ້ສອງສາມລ້ານພຸ້ນນະພີ່ນ້ອງເນາະ. ໝາມັນຍັງຈຳລຸງໄດ້ເດ້ພີ່ນ້ອງເອີຍ ນີ້ ໝານ້ອງປູປາ. ດຸແບບນີ້ກໍບໍ່ເສຍ ອັນນີ້ຜູ້ໃຫຍ່ເພິ່ນເດີ ເພິ່ນເຮັດໃຫ້ ເພິ່ນກໍນີ້ແຫຼະ. ໂອ້ ພຸ້ນທາງແມ່ຕູ້ລາວເກັບໃບຢານາງ ບໍ່ແມ່ນຊິໄປຝາກລຸງເຮີມຊ້ຳບໍ່ຈັກຫັ້ນພີ່ນ້ອງເອີຍ. ນັ້ນ ວ່າໄດ້ຕົວະ ມັນມີແນວໄດ້ດອກພີ່ນ້ອງເອີຍ. ພຸ້ນອ້າຍກັບນ້ອງເພິ່ນຢູ່ລໍ້ແຂ່ງກັນ. ພຸ້ນ ໂອ້ຍເນາະ ປາໂຕ ຄອບຄົວສົມບູນແລ້ວເນາະ. ຍັງບໍ່ທັນໄປເບິ່ງຢູ່ໃນເຮືອນງາມນະ. ໂດຍ ສະບາຍດີເດີ. ໂດຍ ທຸຈ້າລູກຫຼ້າ. ໂດຍ ອຸ້ຍ ເລັບແມ ເລັບດຳປື້ໆ ໄປຂຸດອີ່ຫຍັງມາເຈົ້ານະ? ສາລະພັດ. ໂດຍ ດຽວມັນຄ່ຳ ດຽວນ້ອງຊິເຂົ້າໄປຢ້ຽມນຳເດີ. ໂດຍ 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 ມາແຕ່ ມາກັບລູກກັບຫຼານກັບເມຍ ແມ່ນເບິດເລີຍນະ ແຊວໆຢູ່ຫັ້ນນະ. ໂດຍ ຄອບຄົວໜຶ່ງເລີຍ. ກະເພາະຍັງໄງ ສະເອິກສະເອື້ອນຢູ່ນະ. ໂອ້ ເອີຍ ເຮັດຫຍັງລູກຫຼ້າ? ເອົາດອກໄມ້ບໍ່? ບໍ່ລູກ? ຮະ? ລູກເອົາດອກໄມ້ບໍ່ລູກ? ຮະ? ຈະຫຼິ້ນດຽວເປື້ອນ. ມາເດີ ສາມສາວເດ້ພີ່ນ້ອງເອີຍ. ໃສສົມໂອ ພາລຸງຂຶ້ນເບິ່ງເຮືອນງາມຢູ່ລູກຫຼ້າ. ໂດຍ. ໂດຍ ສາທຸ ລຸກ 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 ລຸກຫຼ້າ ລຸກ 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 ລຸກ. ໂອ້ ໃຊ້ຟືນໄຟໄຕ້ແລ້ວບໍ່? ໂຕ ງາມບໍ່ເອເບວ? ໂທລະທັດກໍບໍ່ມີໂຕະຕັ້ງບໍ່ລູກຫຼ້າ? ກຳລັງຊິເຮັດ. ຮະ? ກຳລັງຊິເຮັດ. ກຳລັງຊິເຮັດເນາະ. ໂດຍ. ພຸ້ນ ອັນນີ້ຫ້ອງນອນອີ່ຫຼ້າບໍ່? ໂດຍ. ນີ້ຫ້ອງສົ້ມໂອເນາະ. ໂດຍ. ອັນນີ້ຫ້ອງນ້ອງສົ້ມໂອ. ອັນນີ້ຫ້ອງໃຜຊະລູກໂຕນີ້? ຫ້ອງອາວ ອາວຍັງບໍ່ຢາກຂຶ້ນມານອນ. ເອົາ ອາວເຈົ້າຍັງບໍ່ໄດ້ມານອນຢູ່ພີ້? ໂດຍ. ໂອ້ ງາມເລີຍພີ່ນ້ອງເອີຍເນາະ. ຍັງລັອກໄວ້ຢູ່ກັບຫ້ອງ. ໂດຍ. ນ້ອງຫຼອດ ນ້ອງຫຼອດຍັງບໍ່ໄດ້ມານອນຢູ່ພີ້ບໍ່? ນອນແລ້ວ ຍັງລັອກໄວ້. ຈ້າ ໂອ້ຍ ຕົກໃຈເດ້. ໂດຍ. ໂອ້ ງາມໆໆໆ ພີ່ນ້ອງເອີຍ. ໂດຍ. ອັນນີ້ຫ້ອງອີ່ຫຼ້າສົ້ມໂອ ພີ່ນ້ອງເອີຍ. ໂດຍ. ອັນນີ້ແມ່ນຫຍັງ ຫຼັກຫຍັງຊະນີ້ນະ? ຜູກມຸ້ງ. ອໍ ຫຼັກຜູກມຸ້ງ. ໂດຍ. ເອົາ ຍຸງຫຼາຍບໍ່ລູກ ຢູ່ພີ້? ບໍ່ຫຼາຍ. ໂອ້ ໂທດ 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 ໂທດ. ໄປລູກຫຼ້າ ໄປ ອອກໄປ ໄປ ອີ່ຫຼ້າໄປ. ອັນນີ້ເຮືອນນ້ອງສົ້ມໂອ ພີ່ນ້ອງເອີຍ. ປູກະບົງກະເບື້ອງ ທາສົງທາສີງາມອ່ອງຕ່ອງເບິດແລ້ວ ພີ່ນ້ອງເອີຍ. ບ່າວນ້ອຍບັດ ໂອ້ ອັນນັ້ນນີ້ນະ ອັນໃດລູກ? ນີ້ ຢານາງ. ພຸ້ນເອົາໃບຢານາງ. ປ້າ ປ້າໄປເອົາໃບຢານາງຢູ່ລູກຫຼ້າ. ເປັນຫຍັງລູກ? ນ້ຳປຽກ. ໃສ? ນີ້ນ້ຳ. ອໍ ນ້ຳໜ້ອຍໜຶ່ງ ປຽກໜ້ອຍດຽວ ໜ້ອຍດຽວໜຶ່ງດອກ ບໍ່ເປັນຫຍັງດອກ ດຽວມັນກໍແຫ້ງ. ເອົານ້ອງລົງມາແດ່ລູກ. ໂອ້ຍ ເຢັນເດ້. ໂອ້ ງາມ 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 ສົ້ມໂອເອີຍ ເຮືອນເຈົ້າເນາະ. ໂດຍ. ພຸ້ນ ຫຼັງເຮືອນພຸ້ນກໍເຮືອນ ຫຼັງເຮືອນແມ່ຂອງນ້ອງໜິງບໍ່? ໂດຍ. ງາມ ພີ່ນ້ອງເອີຍ ຫຼັງນັ້ນກໍໄດ້ສີຟ້າເນາະ. ໝາກຖົ່ວແຮ່ ໃບຢານົງຢານາງເພິ່ນປູກ. ປິດໂລດລູກຫຼ້າ ໄປ ໄປ ຂຶ້ນປິດໂລດໄປ. ຢ່າມັນ ຢ່າມັນ. ຫ້ອງນ້ຳຫ້ອງໃນກັບເພິ່ນທາສີ ທາເອງເດ້. ທາເອງໄດ້ບໍ່? ໂດຍ. ໂອ້ ໃຜທານີ້ນະ? ແມ່ຍ່າ. ແມ່ຍ່າເຈົ້ານີ້ໄດ໋? ໂດຍ. ຄ່ຳກໍຍັງບໍ່ເບິດລາວທານະ ບອກໃຫ້ເຊົາຍັງບໍ່ເຊົາ. ໂດຍ ໂດຍ ໂດຍ. ກໍແມ່ຍ່າເພິ່ນທາເອງເລີຍເພິ່ນວ່າ. ໂອ້ຍ ແມ່ເອີຍ ພໍແລ້ວ ພໍແລ້ວ ໃບຢານາງເອົາມາຫຼາຍໆ. ແຮງຫູດແຮງມ່ວນບໍ່? ແຮງມ່ວນ. ໂດຍ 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 ຂອບໃຈຫຼາຍໆເດີ. ໂດຍ ໂດຍ. ອັນວ່າມາຖ້ຽວນີ້ຄືບໍ່ເຫັນໄກ່ ໄກ່ແຜ່ພື້ນຢູ່ບໍ່ໄກ່? ແຜ່ຢູ່. ໂອ້ ມັນໄປຫາກິນ. ໄປຫາກິນ. ໂອ້ ໄດ້ຫຼາຍ ຫຼາຍໂຕເລີຍບໍ່? ຫຼາຍໂຕ. ໂດຍ. ຫຼາຍຢູ່. ບໍ່ແຜ່ອັນຜີບ້າ. ເຂົາເຈົ້າເອົາໄປລອຍມາລັກກິນ. ນີ້ ຊ່ຳນັ້ນຕິ? ໂດຍ. ຍັງເຫຼືອຕົວດຽວນີ້. ເຂົາເຈົ້າມາເອົາໄປຕົ້ມປີ້ງນີ້ໄດ້ນະ ແມ່ຕູ້ເນາະ. ຊາບໍ່ປິຕິບໍ່? ປິແລ້ວເດ້ ເຂົາທາງນັ້ນ ເຫັນກະເຈີບເລີຍ. ມີເປັດນຳພໍ່ເຮີມ. ໂອ້ ອັນນີ້ກຳລັງນ້ອຍໂດນນີ້ເນາະ. ໂດຍ. ກຳລັງຂັງ ສັບກັນ ແມ່ມັນໄກ່ເດ້. ໂດຍ ໂດຍ. ເປັດນະເອົາມາລ້ຽງ ເອົາ ອັນວ່າຊື້ມາບໍ່ແມ່ຕູ້? ໂດຍ. ມັນກໍຢູ່ເຮືອນແດ່ວະ. ເປັນໝູກັບໄກ່. ຄົນລັກຊະບໍ່ເຈົ້າ? ໂອ້ຍ ເນຍໃສ່ໄປ ຂ້ານ້ອຍເຫັນ. ໃຜລັກອະ? ພີ່ນ້ອງເອີຍ ມາຢ້ຽມລູກຢ້ຽມຫຼານ. ມັນໃກ້ຈໍ້ໂພດເນາະ. ໂດຍ ໂດຍ. ເວົ້າບໍ່ໄດ້ເດ້ພີ່ນ້ອງ ຄົນນະມັນ ຄົນດີກໍມີ ຄົນຊົ່ວກໍຫຼາຍ. ໂດຍ. ລ້ຽງເປັດລ້ຽງໄກ່ໄວ້ກໍບໍ່ເຫຼືອພີ່ນ້ອງເນາະ ເຂົາເຈົ້າລັກໄປຕົ້ມໄປແກງນີ້ແລ້ວແຕ່ເຂົາດອກ ແລ້ວແຕ່ເຂົາເຈົ້າ. ໂດຍ. ມັນມີເບິດສູ່ບ້ານຫັ້ນແຫຼະ ບ້ານໃດກໍມີ ອັນຄົນບໍ່ດີນີ້ກໍໄດ້. ເອົາ ຊ່າງມັນດອກ. ຖ່າຍຄລິບແລ້ວ ແລ້ວກໍໄປ ຮະ ຖ່າຍຄລິບແລ້ວກໍພຸ້ນແລ້ວ ວ່າຊິໄປອັນວ່າເຮືອນປ້າຫຼ້າກ່ອນ. ວ່າຊິໄປຫຼິ້ນນຳປ້າຫຼ້າ ມາແລ້ວ ມື້ກີ້ນີ້ເຫັນເພິ່ນມາແລ້ວ. ໂດຍ ໂດຍ. ໄປເຮືອນນີ້ ໂດຍ. ນາງເອີຍ ເອົາ ແມ່ຍ່າລາວເອົາອັນນີ້ໃຫ້ ໃບຢານາງວ່າຊັ້ນວ່າ. ຢານາງຕາຍ ນີ້ນະ. ໂດຍ. ອັນວ່າເອົາອັນນີ້ຢູ່ລະ ອັນຂະໜົມໃຫ້ຫຼານນະ. ນາງ ນາງ ລອຍ ມາ ອັນ ຫຍັບມາໃຫ້ແດ່. ເອົາຂະໜົມຫຍັບມາແດ່. ຂະໜົມກະເອື້ອຍເພິ່ນຝາກເງິນມາພີ່ນ້ອງເອີຍ ເພິ່ນຊື້ໃຫ້ລຸງໄປແຈກຢູ່ເຊໂປນ ລຸງບັດລົງມາກ່ອນ ແຕ່ວ່າບໍ່ເປັນຫຍັງດອກ ເຮົາກະເອົາມາໃຫ້ລູກໃຫ້ຫຼານກິນ. ເອົາມາມ່າໃຫ້ຫຼານເພິ່ນຕົ້ມແລງກ່ອນພີ່ນ້ອງເນາະ. ແມ່ນຫຍັງ ເອົາມັນອັນນີ້ ຢ່າໄປຫຍັງອັນນີ້ນະ. ຮະ ແລ້ວຢູ່ບ້ານເຮົາກໍຫຼາຍບໍ່ຫຼາຍ. ເປັນມັນຜົງບໍ່ລະ? ເປັນມັນຜົງເລີຍລະ. ປ້າ ແຝດສາມເລີຍບໍ່ນັ້ນນະ? ແຝດສາມເລີຍເນາະ. ພຸ້ນ ປ້າ ໂດຍ ສະບາຍດີ. ເກັ່ງກວ່ານີ້ ມັນຢາກກິນນີ້. ເອົາ ແກະ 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 ເອົາໄປໃຫ້ນ້ອງແດ່ພຸ້ນນະ ສາມຄົນພຸ້ນນະ ໄປ ເອົາແບ່ງກັນຄົນລະຖົງໄປລູກໄປ. ເອົາໄປໃຫ້ນ້ອງໄປ. ເອົາຄືໃຫ້ເປັນຊອງໂລດ ເອົາເປັນຊອງນີ້ໃຫ້ນ້ອງໜ້ອຍ. ເອົານີ້ມາລູກ ໃຫ້ນ້ອງຕົວນີ້ໄປ ເອົາໄປໃຫ້ນ້ອງເດີລູກເດີ. ເອົາ ບໍ່ກ້າ ບໍ່ກ້າ ເປັນໄດຄືບໍ່ກ້າ? ຢາກອາຍບໍ່? ເອົາໄປ ເອົາໄປ. ຖົງຢາງກໍບໍ່ມີ. ໂດຍ ຈັກເພິ່ນຊິເອົາເມືອເຮັດຫຍັງ ຍັງວ່າຢູ່. ເປັນອັນນັ້ນ ເຂົ້າຜົງ. ອ່ະ ໄປໃຫ້ສົ້ມໂອໄປ ສົ້ມໂອມາໄໝລູກ ອ່ະ ລຸງບໍ່ໄດ້ມີຖົງໃສ່ຊ້ຳ. ໂດຍ ໂອເຄ ເອົາ ຖືເອົາລູກ ເອົາ ໄປ. ລູກອ້າຍເບິດເລີຍບໍ່ນີ້ນະ? ປາໂທ້ ສາມສາວເລີຍ ຫົວປີທ້າຍປີເລີຍນ້ອຍເນາະ. ລຳບາກບາດດຽວເລີຍເນາະ ລ້ຽງຍາກ ອັນວ່າເທື່ອດຽວເລີຍພີ່ນ້ອງເອີຍ ເອົາບາດຈົບບາດດຽວໂລດ ແລ້ວກໍຈອດເລີຍບາດທີນີ້ ເທື່ອດຽວແລ້ວເລີຍ. ເຮົາມີຜູ້ດຽວເຮົານະ ອັນນີ້ນີ້ ຜູ້ໃຫຍ່ສອງຄົນນີ້ຫຼານ. ໂດຍ ໂດຍ ໂອເຄເລີຍ ສະເລີແມ່ຕູ້ເດີ ຢູ່ດີມີແຮງເດີ. ໂດຍ ເອົາ ສະບາຍດີເດີ. ໃສລະ ອັນທາງອີ່ຫຼ້າ ໂດຍ ໄປເອົາໄມ້ນຳຫຼານກ່ອນພີ່ນ້ອງເອີຍ ຂີ້ຄ້ານກັບເຂົ້າມາເອົາອີກເດ້. ເອົາໄມ້ມາໃຫ້ພໍ່ລຸງແດ່ລູກຫຼ້າ. ຈະເອົາໄມ້ພໍ່ເຮີມບໍ່? ໄມ້ບໍ່ ຈະເອົາໄມ້ພໍ່ເຮີມບໍ່? ໂດຍ ສະບາຍດີເດີ. ໂດຍ ໂດຍ ບ່າວນ້ອຍເອີຍ ມື້ໃດຊິໄດ້ກິນລາບງົວນຳເຂົາ ອັນງານແຕ່ງງານເຕີງນະ ບໍ່ມີນຳເຂົາຈັກເທື່ອບໍ່? ບໍ່ມີບໍ່? ໂອ້ຍ ແຕ່ງກໍແຕ່ງໄດ້ບ່າວນ້ອຍເອີຍ. ເດືອນ 6 ຊິມານີ້ກໍແຕ່ງມາໄດ້ນີ້ ພໍໄດ້ໄປຮັບຈ້າງດຳໄຮ່ດຳນານຳກັນ. ຍັງບໍ່ມີຄົນຈີບເລີຍບໍ່? ເອົາ ບໍ່ມີກໍບໍ່ເປັນຫຍັງ ລ້ຽງແມ່ລ້ຽງຫຼານໄປຫັ້ນແຫຼະຊັ້ນນະ. ເອົາ ຢູ່ດີມີແຮງເດີ. ໂດຍ ສະບາຍດີເດີລູກຫຼ້າເດີ. ພໍ່ລຸງກັບກ່ອນລູກ. ໂດຍ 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 ຢູ່ດີມີແຮງພີ່ນ້ອງເອີຍ. ເອົາ ເພາະວ່າດົນແລ້ວບໍ່ໄດ້ເຂົ້າມາ ພົນສິມນີ້ກໍ ໂອ້ ຫຼາຍເດືອນແລ້ວພີ່ນ້ອງເອີຍ. ຕັ້ງແຕ່ເຮັດເຮືອນເຮັດຊານລູກຫຼານແລ້ວໆ ກໍບໍ່ໄດ້ເຂົ້າມາຈັກເທື່ອເລີຍ. ເອົາເນາະ ສຳລັບຄລິບນີ້ກະລຸງກໍມາຢ້ຽມມາຢາມລູກຫຼານເນາະພີ່ນ້ອງເນາະ. ເພິ່ນກະຢູ່ດີສະບາຍເນາະ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນ. ເຮືອນຊານບ້ານຊ່ອງກໍເຮັດແລ້ວ ແລ້ວກໍສະບາຍໃຈລະພີ່ນ້ອງເອີຍ. ລູກຫຼານມີແຕ່ວ່າດຳລົງຊີວິດເນາະ ຫາຢູ່ຫາກິນໂຕທີ່ມັນບໍ່ໄປບຽດບຽນໃຜ ບໍ່ໄດ້ໄປລັກເລັກຂະໂມຍນ້ອຍ ຢູ່ແລ້ວໃຫ້ມັນສະບາຍໃຈ ບໍ່ຕ້ອງໄປສ້າງຄວາມເດືອດຮ້ອນໃຫ້ທາງໝູ່ບ້ານ ບໍ່ຕ້ອງໄປສ້າງຄວາມວຸ່ນວາຍໃຫ້ທາງອຳນາດການປົກຄອງ ກໍຖືວ່າສຸດແລ້ວພີ່ນ້ອງເອີຍເນາະ. ລຸງກໍດີໃຈລະ ຜູ້ເຮົາເປັນຄົນນຳພາ. ເອົາ ຍັງໃດກໍຕາມແຕ່ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈຜູ້ໃຫຍ່ເບິດສູ່ຄູ່ສູ່ຄົນເນາະພີ່ເນາະ. ຄັນວ່າບໍ່ມີຜູ້ໃຫຍ່ຄອຍຊັບພອດ ຄອຍສະໜັບສະໜູນ ມັນກໍບໍ່ມີທາງທີມງານ ແລະກໍບໍ່ມີທາງເຮືອນຊານບ້ານຊ່ອງໃຫ້ລູກໃຫ້ຫຼານຢູ່ພົ້ນທຸກພົ້ນຍາກນີ້ແຫຼະເນາະພີ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.